ນີ້ເປັນໜັງສືທີ່ຂ້ອຍກຳລັງອ່ານຢູ່ໃນຕອນນີ້. ມັນເປັນໜັງສືຈິດຕະວິທະຍາວ່າດ້ວຍເງິນ ຂອງນັກຂຽນທີ່ມີຊື່ວ່າ ມໍແກນ ຮູເຊວ ປະມານນັ້ນ ອາດຈະອ່ານຜິດ. ເປັນຄົນດຽວທີ່ຂຽນໜັງສືເຫຼັ້ມນີ້ Same as Ever ທີ່ໃນຄລິບແລ້ວ. ມັນຕອບໂຈດສຳລັບຄົນທີ່ຢາກຈະອ່ານໜັງສືກ່ຽວກັບການເງິນທີ່ເລີ່ມຈະຫັດອ່ານ ເພາະໜັງສືເຫຼັ້ມນີ້ມັນມີເບິດທຸກຢ່າງເລີຍ. ຂ້ອຍກໍກຳລັງອ່ານຢູ່ເນາະ, ຂ້ອຍອ່ານຮອດໜ້າທີ່ຈະ 70 ແລ້ວ, ກຳລັງອ່ານຢູ່, ຍັງອ່ານບໍ່ຈົບ. ໜັງສືເຫຼັ້ມນີ້ມັນເຮັດໃຫ້ເຮົາເຂົ້າໃຈເຖິງເລື່ອງເງິນເລີຍ, ເລື່ອງການລົງທຶນ ຫຼື ຄວາມເຂົ້າໃຈທາງດ້ານການເງິນ. ແລ້ວກໍນັກຂຽນ ຄົນທີ່ຂຽນໜັງສືເຫຼັ້ມນີ້ ລາວຈະມີແບບເລື່ອງເລົ່າມາ ຫຼື ທິດສະດີນອກຈາກການເງິນກໍມີ. ມັນຈະມີຫຼາກຫຼາຍເລີຍໜັງສືເຫຼັ້ມນີ້. ອັນຈະເປັນແບບເວີຊັນໃໝ່ທີ່ມັນຈະເພີ່ມບົດພິເສດມາ. ຫຼາຍຄົນອາດຈະເຄີຍກັບແບບລຸ້ນເກົ່າທີ່ມັນເປັນແບບສີຂາວ, ແຕ່ນີ້ແບບ ຕອນນີ້ຂ້ອຍອ່ານມາຮອດໜ້າທີ 69 ຈາກ 285 ໜ້າ, ແຕ່ໜ້າຈະຕ້ອງພະຍາຍາມອ່ານມື້ລະ 10 ໜ້າປະມານນີ້.